ມາ ມື້ນີ້ເຮົາຈະມາຖອນກຳໄລຈາກການຊື້ຂາຍທອງຄຳເນາະ ຖອນເຂົ້າບັນຊີທະນາຄານ ຫຼືວ່າຂາຍຫຼຽນ USDT ເນາະ ຜ່ານໂຕກາງ P2P ຫຼືວ່າຮ້ານຊື້ຂາຍແລກປ່ຽນຢູ່ Binance OKX ຢູ່ແພລດຟອມຫຍັງກໍແລ້ວແຕ່ເນາະ ທີ່ສາມາດຊື້ຂາຍຜ່ານ P2P. ມື້ນີ້ທອງຄຳ all time high ເນາະ ໄປທີ່ 3800 ເນາະ ໂດລາຮຽບຮ້ອຍ. ເບິ່ງຂ່າວໄປນຳໄປ ຊື້ຂາຍໄປນຳ ແລ້ວກໍຖອນເນາະ. ບັດນີ້ຖອນການຊື້ຂາຍ ຫຼືວ່າການຖອນຫຼຽນຈາກແພລດຟອມຢູ່ Binance ຫຼືວ່າແອັບຫຍັງກໍແລ້ວແຕ່ເນາະ. ມື້ນີ້ເຮົາຈະມາຂາຍຫຼຽນ USDT 361 ໂດລາ ຈະແນະນຳການຊື້ຂາຍເນາະ. ອັນນີ້ຄືການແນະນຳເນາະ ບໍ່ແມ່ນການຊັກຊວນເນາະ ການແນະນຳໃນການຊື້ຂາຍ. ໄດ້ກຳໄລແລ້ວເຮົາກໍຖອນຫຼຽນເນາະ. ເຮົາເຂົ້າໄປຈຸດນີ້ P2P ໄປຫາ P2P ແລ້ວກໍເລືອກຮ້ານທີ່ເຮົາຈະຊື້ຂາຍຫຼຽນນຳ. ອັນນີ້ຮ້ານຊື້ເນາະ ຊື້ຫຼຽນ ຊື້ຈະແພງກວ່າຂາຍເນາະ ຫຼຽນນີ້. ເຂົ້າໄປເລືອກ ໄປເລືອກຮ້ານທີ່ໝັ້ນຄົງເນາະ ທີ່ໜຶ່ງຫຼຽນເທົ່າກັບ 21,895 ໂດລາເນາະ. ໂຕນີ້ຄືການ ຮ້ານນີ້ມັນຮັບໄດ້ເນາະ ຄືຢ່າງໜ້ອຍກໍຕ້ອງ 10 ລ້ານຂຶ້ນໄປເນາະ. ຂາຍຮ້ານນີ້ແມ່ນ 3 ລ້ານເນາະ ຄື 21,891 ເດ. ເຮົາຈະຂາຍຢູ່ຮ້ານນີ້ກໍໄດ້ເນາະ ຫຼືວ່າຮ້ານໃດກໍໄດ້ ຜ່ານທະນາຄານ. ເຮົາຈະຂາຍຮ້ານນີ້ເນາະ 2 ລ້ານ 2 ລ້ານ ເຮົາຂາຍແຕ່ 300 ຫຼຽນເນາະ. ຫຼັງຈາກນັ້ນເຮົາກໍກົດໄປ 15 ນາທີ. ເອົາຮ້ານນີ້ເນາະ ເຮົາມີຫຼຽນຢູ່ 300 ປາຍເນາະ 300 ປາຍກໍຈະໄດ້ຮັບ ເຮົາທັງໝົດມີ 316 ຫຼຽນ ເຮົາກອກທັງໝົດເລີຍ ທັງໝົດເຮົາຈະໄດ້ປະມານ 7 ລ້ານເນາະ 7 ລ້ານກັບ 9 ແສນ. ຖ້າເຮົາຂາຍ 361 ຫຼຽນ ເຮົາກໍກົດວາງຄຳສັ່ງ ກໍຮັບຮູ້. ອັນນີ້ຄືການຂາຍ ວິທີຂາຍຫຼຽນເນາະ. ການຂາຍຫຼຽນໜຶ່ງ ເຮົາຕ້ອງໃຫ້ເຂົາໂອນເງິນເຂົ້າບັນຊີ ເຮົາຈຶ່ງປ່ອຍຫຼຽນເນາະ. ວິທີການຂາຍຫຼຽນ ຫຼືວ່າການຊື້ຂາຍຜ່ານ P2P ເຮົາກໍແຊັດຫາເຂົາ ຮ້ານຊື້ຂາຍເຮົາກໍວ່າພ້ອມ ແຊັດໄປວ່າພ້ອມ. ປະມານສັກ 500 ຈຸດ ໂດຍປະມານນະ ປະມານ 500 ຈຸດ ພ້ອມ. ແຕ່ຖ້າມັນເບຣກອະ ມັນກໍໄປໄດ້ໄກກວ່ານະຄັບ ຖ້າມັນເບຣກນະ ຖ້າເຂົາຕອບຈັກໜ່ອຍເນາະ ເຂົາກໍຍັງອ່ອນຢູ່ເນາະ ອ່ອນຢູ່ ອ່ອນ ໝາຍເຖິງສີຂຽວນີ້ຄືການອອນລາຍຢູ່ເນາະ. ເອົາ ເຂົາກໍຕອບມາ ເຂົາຕອບມາສະບາຍດີເນາະ ເຂົາວ່າໂອເຄ. ບັດນີ້ລໍຖ້າເງິນເຂົ້າບັນຊີເຮົາ ເຮົາຈຶ່ງປ່ອຍຫຼຽນເນາະ. ເວລາຊື້ເຮົາຕ້ອງໂອນເງິນກ່ອນ ແລ້ວເຂົາຈຶ່ງປ່ອຍຫຼຽນໃຫ້ເຮົາ. ອັນນີ້ເວລາຂາຍ ເຂົາຕ້ອງໂອນເງິນເຂົ້າບັນຊີເຮົາກ່ອນ. ບັດນີ້ເຮົາກໍມາເບິ່ງ ເງິນເຮົາຕອນນີ້ມີ 9 ແສນເນາະ ຖ້າມາເຂົ້າມາອີກ 7 ລ້ານ ເຮົາກໍປ່ອຍ ຖ້າເງິນເຂົ້າບັນຊີກ່ອນເນາະ. ສະຫວັດດີຄັບ ເພື່ອນໆໃນສູນດ້ວຍ ໃຫ້ເຂົາກຳລັງໂອນເງິນໃຫ້ເຮົາເນາະ. ນີ້ ເຮົາຖ້າເງິນກ່ອນ ໂອ້ໂຫ ເຮົາຈະປ່ອຍຫຼຽນ. ຫຼັງຈາກນັ້ນເຮົາໄດ້ຮັບເງິນ ມາເບິ່ງເງິນເຮົາກ່ອນ ມັນເຂົ້າແລ້ວບໍ່? 7 ລ້ານ 7 ລ້ານປາຍເນາະ. ເບິ່ງຂ່າວໄປນຳເນາະ ທອງຄຳຫຼົ່ນໄປນຳ ໄດ້ກຳໄລແລ້ວກໍຖອນ. ອັນນີ້ຄືການຊື້ຂາຍທອງຄຳ ໄດ້ກຳໄລແລ້ວກໍຖອນ ເປັນຫຼຽນ USDT. ເບິ່ງຂ່າວໄປນຳ ສ່ວນຂ່າວ ເຮົາຖ້າເຂົາໂອນເງິນກັນເນາະ ເຂົາໂອນ ເຂົາຈະແຈ້ງບິນຢູ່ນີ້. ເຮົາກໍຖ້າມາເບິ່ງເງິນຢູ່ໃນບັນຊີເຮົາເລີຍ. ເຂົ້າແລ້ວບໍ່ ເຂົ້າແລ້ວບໍ່? ໃຊ້ເວລາດົນເຕີບ. ເຂົ້າແລ້ວເນາະ ດຽວນີ້ເຂົ້າແລ້ວ 7 ລ້ານ ນີ້ 7 ລ້ານ 9 ແສນ ນີ້ຂາຍ 300 ກວ່າເນາະ. ນີ້ມັນແຈ້ງເຕືອນວ່າ ເຂົາໄດ້ໂອນເງິນໃຫ້ແລ້ວ ເຮົາກໍປ່ອຍຫຼຽນໃຫ້ເຂົາ ປ່ອຍຫຼຽນໃຫ້ຮ້ານເນາະ ວ່າເງິນເຮົາຖືກເຂົ້າບັນຊີເຮົາ ເຮົາກໍປ່ອຍຫຼຽນ ກົດປ່ອຍຫຼຽນ ງ່າຍໆເນາະ. ການປ່ອຍຫຼຽນກໍຄືການສົ່ງລະຫັດຢືນຢັນໄປຜ່ານຫົກຕົວເລກເນາະ ຫຼືວ່າໂຄດຈາກເບີ ແຕ່ອັນນີ້ເຮົາໃສ່ລະຫັດເລີຍ ລະຫັດເນາະ ເຮົາບໍ່ໃຫ້ເບິ່ງເນາະ. ລໍຂຶ້ນໄປອີກຮອບໜຶ່ງນະ ປ່ອຍຫຼຽນທີ່ຮຽບຮ້ອຍເນາະ. ອັນນີ້ຄືການປ່ອຍຫຼຽນ ຄືການຂາຍຫຼຽນຜ່ານ P2P ນີ້ ເຂົາເຈົ້າກໍໂອນເງິນໃຫ້ເຮົາ ສົ່ງເປັນບັນຊີທະນາຄານເນາະ 7 ລ້ານກວ່າ. ອັນນີ້ຄືການຖອນກຳໄລຈາກການຊື້ຂາຍສະກຸນເງິນ. ຊື້ກໍແບບດຽວກັນເນາະ ຊື້ຄືການເຮົາຕ້ອງໂອນເງິນໃຫ້ເຂົາກ່ອນ ເວລາຂາຍເຂົາຕ້ອງໂອນເງິນໃຫ້ເຮົາກ່ອນ ເຮົາຈຶ່ງປ່ອຍຫຼຽນ. ອັນນີ້ຄືການແນະນຳວິທີການຊື້ຂາຍຜ່ານ P2P ຫຼື Exchange ເນາະ ໃນ OKX ຫຼືວ່າແອັບຕ່າງໆ ຫຍັງກໍແລ້ວແຕ່ເນາະ. ອັນນີ້ຄືການແນະນຳວິທີການຊື້ຂາຍ P2P ເນາະ ຫຼືວ່າການຊື້ການຂາຍຫຼຽນ USDT. ແນະນຳ. ງ່າຍໆເນາະ ມີຮ້ານຫຼາຍໃຫ້ເລືອກເນາະ ຮ້ານຕ້ອງເລືອກຮ້ານທີ່ມີຄວາມປອດໄພ ແລ້ວກໍຮ້ານຊື້ເຊລ ຊື້ຂາຍເນາະ. ອັນນີ້ຄືວິທີການຊື້ຂາຍ ຖອນເງິນ ຫຼືວ່າການຖອນໂອນເງິນເຂົ້າບັນຊີທະນາຄານຂອງເຮົາໂດຍຕົງ. ດຽວນີ້ມີປະມານ 7 ລ້ານປາຍເນາະ ເຮົາກໍຈະມາປ່ຽນເປັນເງິນບາດ. ເຮົາໄດ້ເງິນກີບມາ ເຮົາກໍຈະປ່ຽນເປັນເງິນບາດໄປແອັບທະນາຄານ. ນີ້ ເຮົາຈະປ່ຽນເປັນເງິນບາດ ຫຼືເຮົາຈະຊື້ຂາຍແລກ. ເມື່ອເຮົາມີເງິນກີບແລ້ວ ເຮົາຢາກໄດ້ເປັນເງິນບາດ ເຮົາກໍເຂົ້າໄປນີ້ ໄປຝາກໃນແອັບ. ເຮົາຢາກໄດ້ເງິນບາດເນາະ ດຽວນີ້ເລດຢູ່ປະມານ ເລດຄືເລດກາງຄື 684.2. ເຮົາຢາກໄດ້ບາດ ເຮົາກໍຕ້ອງເອົາກີບໄປຝາກກ່ອນເນາະ ເອົາກີບໄປຝາກ ຝາກກີບ ຖອນ ຝາກ. ເມື່ອກີ້ເຮົາຈະຝາກປະມານ 7 ລ້ານເນາະ 7 ລ້ານ 7 ລ້ານ 2 ແສນກໍໄດ້ ຫຼືວ່າ ບໍ່ ກ້ອງບໍ່ໂຟກັສປານໃດເນາະ. ເອົາ 7 ລ້ານ 2 ແສນ ຫຼືວ່າ 7 ລ້ານ 3 ແສນກໍໄດ້ 7 ລ້ານ 3 ແສນ ຝາກຢູ່ໃນແອັບນີ້ກ່ອນເນາະ ຝາກແລ້ວກໍຈຶ່ງໄປແລກປ່ຽນ. ຕອບ ຝາກແລ້ວ ຝາກແລ້ວເຮົາກໍໄປບ່ອນແລກປ່ຽນນີ້ ເຂົ້າໄປແລກປ່ຽນ. ເຮົາຈະໄປຊື້ບາດ ຊື້ຫຼືວ່າຂາຍບາດເນາະ. ນີ້ເລດປະມານ 48 ແຕ່ເຮົາຕ້ອງເອົາເລດກາງຕົວນີ້ເນາະ ເລດ 40 40 ນີ້ເນາະ ແຕ່ຢູ່ຫັ້ນ 45 ເອົາ 40 ຄືເກົ່າແລ້ວ 40 ກໍດຽວນີ້ເຮົາຈະຊື້ 7 ລ້ານກັບ 3 ແສນເລີຍ. 7 ລ້ານ 3 ແສນ ກໍຈະໄດ້ປະມານ 10,000 ກັບ 600 ເນາະ 10,000 ກັບ 645 ບາດ. ເຮົາກໍກົດຢືນຢັນການຊື້ ຫຼືວ່າເຮົາເລືອກນີ້ກ່ອນ ເລືອກ ກົດຢືນຢັນການຊື້ ເຮົາເອົາກີບຊື້ບາດເນາະ ແລ້ວກໍລໍຖ້າ ລໍຖ້າກັນເນາະ ລໍຖ້າຈັກໜ້ອຍມັນກໍສຳເລັດ ຖ້າເຮົາຊື້ໄດ້. ຖ້າເຮົາ ມັນຊ້າ ເຮົາຕ້ອງປັບເລດຕົວນີ້ໃຫ້ມັນຂຶ້ນໜ້ອຍໜຶ່ງ ສູງໜ້ອຍໜຶ່ງນະ ຈາກ 84.2 ຫຼືວ່າ .1 ມັນຈະໄວເນາະ ການຊື້ຂາຍຜ່ານແອັບນີ້ນີ້. ອັນນີ້ມັນຍັງຊ້າຢູ່ເນາະ ເພາະວ່າເລດມັນຢູ່ເລດກາງ ຄືເຮົາໃສ່ໄປກໍເລດກາງເນາະ ເລດກາງ 6840 ເນາະ ເລດກາງຄື 6840 ຂຶ້ນໄປອີກແລ້ວເນາະ ຂຶ້ນໆລົງໆເນາະ ອັດຕາແລກປ່ຽນເງິນນີ້. ໂອ້ ຄລິບນີ້ອັນຍາວຢູ່ໜ້ອຍໜຶ່ງເນາະ ເບິ່ງນຳກັນຍາວໆ. ໂອ້ ຍັງບໍ່ໄດ້ເນາະ ເຮົາຕ້ອງໄດ້ປັບເລດຂຶ້ນອີກ ຄັນບໍ່ໄດ້ເຮົາກໍຍົກເລີກ ຍົກເລີກແລ້ວກໍປັບເລດຂຶ້ນອີກ. 845 ເຮົາຍົກເລີກກັນເນາະ ມັນຊ້າ ໃຊ້ເວລາດົນເນາະ ຍົກເລີກກ່ອນ. ເຮົາກໍປັບເລດ 685.50 ແລ້ວ ບັດນີ້ໄດ້ລະ ບັດນີ້ນະ 7 ລ້ານ 3 ແສນ ໂອເຄ. ອອມກໍໄດ້ ຊື້ ຊື້ບາດແມ່ນບໍ່? ຈາກກີບຊື້ບາດແມ່ນລະ ນີ້ສຳເລັດເລີຍບັດນີ້. ຖ້າເຮົານັ້ນຈະສຳເລັດງ່າຍເນາະ ບາດ ໄດ້ເງິນບາດມາແລ້ວ 10,000 ກັບ 638 ບາດເນາະ ໝື່ນປາຍ. ຈາກນັ້ນເຮົາກໍຖອນ ເຂົ້າໄປກໍຖອນ ຖອນງ່າຍໆເນາະ ຄືການຖອນ ກອກທັງໝົດ ຖອນ ອັນນີ້ຄືການຖອນເນາະ ຫຼັງຈາກແລກປ່ຽນ ອັນນີ້ຄືການແລກປ່ຽນແອັບທະນາຄານຈາກເງິນກີບມາເປັນເງິນບາດໃນໂມງລັດຖະການເນາະ ຄືຕັ້ງແຕ່ 8 ໂມງຫາ 4 ໂມງບໍ່ເນາະ ທີນີ້ 3 ໂມງບໍ່ເນາະ ປິດບໍລິການ. ຈາກນັ້ນເຮົາກໍມາເບິ່ງເງິນເຂົ້າບັນຊີແລ້ວ ລຽບຮ້ອຍ. ເບິ່ງເນາະ ເງິນບາດເມື່ອກີ້ເຂົ້າເທົ່າໃດວະ? ເຂົ້າແລ້ວ ຕືດ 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 ນະ ເຂົ້າມາລຽບຮ້ອຍແລ້ວເນາະ 10,000 ບາດກວ່າ. ອ້າວ ອັນນີ້ຄືວິທີການຊື້ຂາຍຫຼຽນຜ່ານ Exchange ແລ້ວກໍປ່ຽນເປັນເງິນບາດ. ລາຍການຄລິບນີ້ຍາວໆເນາະ ຝາກກົດໄລກົດແຊເນາະ ຖ້າຜູ້ໃດເຂົ້າມາເບິ່ງແລ້ວກໍເຂົ້າມາແລ້ວ ถ้าเข้าไม่สวย มันจะเป็นยังไง อันเนี้ยกลายเป็นไม้บายไม่สวยนะครับ ลองดูซิ